ນະ ອັນອາເຈືອງກັບທາງເອື້ອຍເຈົ້າໄປໃສນະ? ໄປໄຮ່ບໍ່? ໄປແຕ່ຈັກໂມງລູກ? ແລ້ວບາດນີ້ ພີ່ນ້ອງເນາະ ເປີດພາບມາໄດ້ຍິນສຽງກົບ ສຽງໄລເຕີ ສຽງສະໜັ່ນຫວັ່ນໄຫວຢູ່ພີ່ນ້ອງເນາະ. ເອົາ ຖືວ່າທາງຊ່າງເຮົານີ້ມາກ່ອນກຳນົດເວລາຕາມທີ່ແຈ້ງມາເນາະພີ່ນ້ອງເນາະ. ມື້ນີ້ກະວັນທີ 29 ທາງອ້າຍຊ່າງເພິ່ນແຈ້ງມາວ່າວັນທີ 30 ໜ້າຈະໄດ້ເຮັດວຽກ ແຕ່ວ່າເພິ່ນມາມື້ນີ້ເນາະພີ່ນ້ອງເນາະ. ໂອ້ຍ ເອົາ ດີເລີຍບາດນີ້ພີ່ນ້ອງເນາະ ເຮົາກໍຊິໄດ້ຕິດຕາມເບິ່ງນຳກັນບາດນີ້ພີ່ນ້ອງ. ສຳລັບທາງບ້ານເຮືອນຊານຂອງທາງອາເຈືອງ ແລະກະທາງນ້ອງຮັງ ຫຼັງຈາກຕິດບານປະຕູໄປແລ້ວ ຊິງາມ ຫຼືວ່າຊິແບບໃດເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ຕອນນີ້ກະເວລາເນາະ ກະຊິ 10 ໂມງປາຍ ຊິເຂົ້າ 11 ໂມງແລ້ວເນາະພີ່ນ້ອງເນາະ. ເອົາ ເບິ່ງງຽບໆເຫງົາໆນີ້ ທາງນ້ອງຮັງອາເຈືອງນີ້ ບໍ່ແມ່ນໄປໄຮ່ໄປສວນແລ້ວບໍ່ຈັກ ອັນນີ້ພີ່ນ້ອງເນາະ. ເພາະວ່າທາງນ້ອງໆເພິ່ນກະບໍ່ໄດ້ຮູ້ວ່າຊ່າງຊິໄດ້ມາຕິດຕັ້ງບານປະຕູມື້ນີ້ນະພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະ ອັນນີ້ກະທາງນ້ອງສາວລາວກະມາເອົາພະລັກພີ່ນ້ອງເນາະ. ໜ້າຈະຢູ່ນີ້ແຫຼະພີ່ນ້ອງ ຢູ່ໃນກະຕູບນີ້ ດຽວຂຶ້ນໄປຫາທາງນ້ອງເພິ່ນກ່ອນເນາະ ແລ້ວຈັ່ງຂຶ້ນໄປຫາທາງອ້າຍຊ່າງ. ມາແລ້ວພີ່ນ້ອງ ຖ້າເຫັນຊາເລັ້ງກັບລົດຈັກເນາະ ສີແດງແທງໃຈນີ້ ໂອ້ຍ ອຸ່ນໃຈເລີຍແຫຼະບາດນີ້ພີ່ນ້ອງເນາະ. ມາເບິ່ງຄວາມຄືບໜ້ານຳກັນ ອີກບໍ່ກີ່ມື້ນີ້ກໍແມ່ນສິ້ນປີແລ້ວເນາະ. ເອົາ ທາງຊ່າງເພິ່ນກໍຊິເລັ່ງໃຫ້ແລ້ວໃຫ້ທັນຢູ່ແຫຼະພີ່ນ້ອງເອີຍ ບໍ່ແມ່ນມື້ນີ້ກໍແມ່ນມື້ອື່ນເນາະ ເກັບຕົກ. ແລ້ວກໍເລື່ອງໂຕນີ້ກໍບໍ່ຊຽງໄດ້ຂຶ້ນໄປເຊໂປນກ່ອນ ດຽວຊິຊື້ສີມາໃຫ້ທາງອາເຈືອງທາ ແລ້ວກໍແມ່ນໂອເຄແລ້ວບາດນີ້ພີ່ນ້ອງເນາະ. ປາດເນາະ ໄປທາງໃດບາດນີ້ເນາະ ໄລ່ຈັກໃໝ່ໂລດ ບໍ່ແມ່ນໄປໄຮ່ເລີຍບໍ່ຈັກ ອັນນີ້ເບິ່ງ. ໂອ້ ເວົ້າແຮງບໍ່ໄດ້ເດ້ນີ້ເນາະ. ເອົາ ເຫຼືອແຕ່ທາງນ້ອງຊຽງເນາະພີ່ນ້ອງເອີຍ. ເອົາ ຫັນໜ້າມາພີ້ແດ່ລູກ ຫັນໜ້າມາພີ້ແດ່. ເອົາ ສະບາຍດີເດີ. ໃສນະ ອັນອາເຈືອງກັບທາງເອື້ອຍເຈົ້າໄປໃສນະ? ໄປໄຮ່ບໍ່? ໄປແຕ່ຈັກໂມງລູກ? ລາວໄປແຕ່ຈັກໂມງ? ແຕ່ 7 ໂມງ. ໄປແຕ່ 7 ໂມງ. ບາດນີ້ອັນມາຈັກໂມງຊະບາດນີ້ນະ ເຂົາເຈົ້າມາ ໄດ້ບອກຢູ່ບໍ່? ປະມານທ່ຽງບໍ່? ຕາຍຄັກບາດນີ້ພີ່ນ້ອງເອີຍ. ນອນນະ ພະລັກນະເນາະ. ພີ່ນ້ອງ ນອນກົດງອດຢູ່. ກິນເຂົ້າແລ້ວບໍ່ເຈົ້າ? ເຈົ້າກິນເຂົ້າແລ້ວລູກ? ກິນແລ້ວ. ກິນແລ້ວ. ມາຈັກໂມງເດ້ບາດນີ້ເນາະ ອາເຈືອງນີ້. ຂະຫຍັນໄດ໋ນີ້ພີ່ນ້ອງ. ມາມື້ວານນີ້ກໍເຫັນຫົດຜັກຫົດຫຍັງຊ່ອຍທັງເອື້ອຍທັງອ້າຍ. ລາວບໍ່ໄດ້ມັນມາຢູ່ຊື່ໆໄດ໋ນີ້ພີ່ນ້ອງ ທາງນ້ອງເພິ່ນນີ້ກະ. ຫັນມາພີ້ລູກ ຫັນໜ້າມາພີ້ ຫັນອຽງມາຊິ. ຫັນມາພີ້ ນີ້ຫັນມາພີ້ຊິແຫຼະ. ມີໃຜແດ່ເຂົ້າມາຫາຮອບເຊົ້ານີ້ລູກ? ມີຄົນເຂົ້າມາຫາຢູ່ບໍ່? ບໍ່ມີບໍ່? ໂອ້ ຫຼານພີ່ນ້ອງເອີຍເນາະ ລາວກະ ເອີຍ ເກັ່ງແລ້ວນີ້. ທາງຊ່າງເຮົາເນາະ ດຽວໄປເບິ່ງທາງເທິງພຸ້ນແຫຼະພີ່ນ້ອງເອີຍ. ອັນຊົງນຸມຊົງຫຍັງນີ້ ເຈົ້າບໍ່ເຮັດເອງອັນນີ້? ເຈົ້າເຮັດເອງບໍ່? ໃຜເຮັດໃສ່? ເອີ ເຈົ້າເຮັດໃຫ້ ນ້ອງຮັງບໍ່? ເບິ່ງກ່ອນ ທາງເທື່ອນັ້ນ ບໍ່ຊຽງຊິໂທຫາທາງອາເຈືອງເບິ່ງພີ່ນ້ອງ. ໂອ້ ຕື່ນແລ້ວ ຕື່ນແລ້ວ ແມ່ນແລ້ວ. ເອົາ ເບິ່ງກ່ອນ ຂະໜົມວ່າ ຂະໜົມເດີ ນັ້ນແຫຼະ ເອົາໄວ້ ບາງເທື່ອນ້ອງພະລັກດື້ກະແກະກິນເດີ. ຍັງອາຍຢູ່ບໍ່ ຫຼືວ່າຍັງຢ້ານລູກ? ເຈົ້າຢ້ານບໍ່ ຄືເຈົ້າອາຍ? ສອງຢ່າງເລີຍບໍ່? ເນາະ ຄືກິນຫຍັງອັນນີ້? ກິນປາແດກບໍ່ອັນນີ້ນະ? ເຮັດກັບເຂົ້າຢູ່ນີ້ບໍ່? ຫາແນວປິດໄວ້ແດ່ເດີ. ກິນແຮງແທ້. ເອົາ ຫັ້ນແຫຼະເນາະ ເບິ່ງທາງຫຼານ ຊຽງຄິດຊິໄປເບິ່ງເທິງພຸ້ນກ່ອນເດີ. ເອີຍ ເນາະ ພີ່ນ້ອງ ລາວຍັງອາຍຢູ່ ພີ່ນ້ອງເນາະ. ອ່ະ ບໍ່ຕີນ້ອງເພິ່ນ ດຽວໄປຊຽງເອົານ້ຳໄປໃຫ້ທາງຊ່າງກ່ອນ ເພີ່ມພະລັງກ່ອນ. ເອົາ ເບິ່ງເດີຫຼ້າເດີ. ໄປແລ້ວເຈືອງເນາະ ໄດ້ຈັກຕັດຫຍ້າໃໝ່ລະ ໄປລອງແລ້ວແຫຼະບາດນີ້ ບໍ່ຢູ່ລະ ກໍປະເດີມເລີຍແຫຼະ. ຄັນວ່າເອົາໄວ້ມັນໃໝ່ແລ້ວ ບັດຈະມີຄົນມາຢືມແລ້ວບໍ່ຍອມເດ້ລາວກະ. ໂອ້ຍ ໄດ້ເນາະ ຊ່າງເຮົາ ສຽງເຄາະຕຶມຕຳຕຶມຕຳນີ້. ເອົາ ກັບມາຄຶກຄື້ນອີກບາດໜຶ່ງບາດນີ້. ມາສອງຄົນຄືເກົ່າ. ເອົາດີໂພໄປນີ້ກ່ອນ. ອຶດ ອໍ ຈັກຂີ້ຫຍັງຂີ້ຢາບາດນີ້ເນາະ ເຕັມຢູ່. ຈະບໍ່ພໍມື້ຊ້ຳບໍ່ຈັກຫຼອກອັນນີ້ເນາະ. ຄ່ອຍໆແດ່ໄດ້ຊ່າງ ບໍ່ລີບກໍຢ່າເດີ. ເອົ້າ ສະບາຍດີເນາະ ຫ່າງເຫີນກັນນານ. ຄືວ່າໄປວິລະບໍ່? ແມ່ນ. ໂອ້ ເອົາ ເອົານ້ຳ ມາຮອດມື້ເຊົ້ານີ້ບໍ່ອ້າຍ? ເອີ ເຊົ້ານີ້. ອໍ ມາຮອດກໍບໍ່ພັກເລີຍນີ້ເນາະ. ເຊົ້າເລີຍ. ມາຮອດກໍກວດເລີຍ. ນະ ດື່ມ. ນີ້ບໍ່? ເຂົ້າໃນໂພດ. ໄລ່ມັນນີ້ແຫຼະ ເຮົາຊື້ ເຮົາວ່າເຮົາໄລ່ມາຄົບເບິດແລ້ວ. ຄັນວ່າມັນບໍ່ພໍຈັ່ງໃດ ເຈົ້າໂທຫາເຮົາເດີ. ເອີ ຊິໄດ້ອັນນີ້. ໂອ້ ຕິດບານໃຫຍ່ເລີຍເນາະ. ປະມານຊິຫຼາຍໆນີ້ແຫຼະ. ເອົາມັນກ່ອນນະ. ມາລອງປິດມັນກ່ອນເນາະ. ໄປ ໂອ້ ປິດມັນໄດ້. ບານມັນແອ່ນນະ ບານ ບານແອ່ນບໍ່? ບານເດ້ງນະເນາະ ຄັນຊິເວົ້າກັນ. ໂອ້ ຕາຍ. ເອົາລະມາງັດເນາະ. ບານເດ້ງ ນີ້ແດ່ຈັກໜ້ອຍເນາະ. ງັດອອກ. ຢູ່ຊ້ຳ ອັນທາງອັນນັ້ນເພິ່ນກໍໄດ້ຈັກຕັດໄມ້ ຈັກຕັດຫຍ້າໃໝ່ໂລດໄປເລີຍ. ອັນໃດ? ເຈືອງໄດ້ຈັກຕັດຫຍ້າໃໝ່ໄປສວນເລີຍ ໄປປະເດີມເລີຍນະ ຄັນຊິເວົ້າກັນ. ຕິດໜ້ອຍໜຶ່ງ ຕິດໜ້ອຍໜຶ່ງ ຕິດທາງເທິງໜ້ອຍໜຶ່ງເນາະ. ບໍ່ ບໍ່ ຕົວນີ້ນະ ນີ້ ນີ້ ເຈາະອີກ. ເຫຼືອແຕ່ນ້ອງເອົາຫຼານ ເວົ້າຫຍັງກໍບໍ່ເປັນ ແລ້ວກໍອາຍ. ເວົ້າໄດ້ບໍ່ໄດ້ເນາະ. ເວົ້າໄດ້ຢູ່ ແຕ່ນ້ອງເພິ່ນບໍ່ເວົ້າເດ້ ເວົ້າ ໄດ້ຢູ່ ກີ້ນີ້ເວົ້າແບບ ຍັງແບບ ຍັງຢ້ານກົວໆຢູ່ນະ. ກັບສີຂາວຫັ້ນແຫຼະ ເຮົາມາຊື້ມາປ໋ອງນ້ອຍໜຶ່ງ ທາຂອບ ທາຂອບ ຂອບຢ່າງດຽວເດີ. ຄືຊຸມເຈົ້າທາຄືນ້ອງມາຍຫັ້ນແຫຼະ ຂອບທາງນອກອັນນັ້ນກໍແມ່ນພໍລະ. ນັ້ນລະ. ເຮັດຮຽບຮ້ອຍບໍ່? ຍັງນິດໜຶ່ງເນາະ. ເອົາເລີຍນະ ໜ້ອຍດຽວ ກົບຫາ ກົບຫານີ້ນິດໜຶ່ງກໍໄດ້ ແອດນີ້. ແລ້ວມັນຫັນເຂົ້າໝົດ ແລ້ວມັນແຈ່ວ ມັນກໍໄດ້ເລີຍບໍ່ຈັກ. ບໍ່ບຸນບໍ່ໄດ້ເຂົ້າມາໜີບກ່ອນບໍ່ອ້າຍ? ເຂົ້າມາ. ອໍ ນ້ອງໄປແລ້ວບໍ່? ຮະ? ບໍ່ບຸນບ້ານປ່າ. ມາ ມາ ໄປກິນເຂົ້າ ໄປກິນເຂົ້າແລ້ວເນາະ. ມີແຕ່ງານຊ່ຳຊ່ວງນີ້ເນາະ ຄັນບໍ່ໄປກະບໍ່ໄດ້ອີກ ມັນເປັນງານປີໜຶ່ງມີເທື່ອໜຶ່ງ ກໍຕ້ອງໄປເບິ່ງນະ. ເພີ່ມແລ້ວເດີ ນ້ຳນັ້ນເດີ ມີໂພເດີ ນະ ອັນອະໄລມັນ ອັນນີ້ ອະໄລນີ້ກົບມັນກໍໄດ້ ອັນນີ້ ຫຼຽມມັນຊື່ ກົບໄຖໜ້ອຍໜຶ່ງ. ຫຼຽມມັນບາງແລ້ວ ໄຖແອດໜ້ອຍໜຶ່ງກໍໄດ້ລະ. ຫູກະຕ່າຍກໍຄືວ່າຢູ່ໃນນີ້ບໍ່ ເຫັນຢູ່ບໍ່? ເອີ ເຫັນຢູ່. ຫູກະຕ່າຍເອົາໄວ້ໃສ່ລັອກນີ້ເນາະ. ມາຫາຕົວນີ້ລະ ມາຫາພານນີ້ລະ. ພານນີ້ຂຶ້ນມານີ້ ຮຽບຮ້ອຍແລ້ວເນາະ. ເອົາ ເອີ ອອກແລ້ວບາດນີ້. ເອົາ ກິນເດືອນແນ່ໄດ້ອີກດອກ. ແລ້ວນະມື້ນີ້ເນາະ. ແລ້ວ ວ່າດອກນີ້ເນາະ ໄວແທ້ນີ້ເນາະ. ມັນກົບເບິດແລ້ວບໍ່ທາງໃນນີ້ນະ? ແລ້ວເບິດແລ້ວ. ອໍ ມີແຕ່ໄລ່ຕິດຊື່ໆ ບາດນີ້ເນາະ. ນີ້ພີ່ນ້ອງເອີຍ ກົບເບິດແລ້ວ. ມີແຕ່ໄລ່ຕິດ ໄລ່ຕິດນີ້ກໍຮ້ອຍແລ້ວນີ້. ເອົາ ໃຫ້ຊ່າງເພິ່ນປະກອບຕົວນີ້ອີກ. ກະດູກເນາະ ແມ່ນ. ຫື? ມັນນັ້ນ ມັນກໍມີຂາຍ ມັນເປັນນັ້ນ ມັນດູດຝາເນາະນີ້ ແມວໄຂ່ມາແລ້ວມັນຕິດຢູ່ນີ້ ແມ່ນບໍ່? ຈັກຄືບໍ່ເຄີຍເຫັນເຮົາກັນ. ນີ້ ມັນໃຊ້ແບບນັ້ນ. ແຕ່ກໍສ່ວນຫຼາຍເຂົາເຈົ້າໃຊ້ແບບ ບານໃຫຍ່ໆ ໃນໜ້າບ້ານ. ຫາຢູ່ໄດ້ ຢາກໃສ່ເຮືອນນີ້ ບໍ່ເຫັນເຂົາຂາຍ. ບໍ່ມີຂາຍເດ້ ຕົວນີ້ຫາຢູ່. ແບບເອົາໄຂ່ຕົວນີ້ອອກໄປ ມັນຕິດຢູ່ນັ້ນນະ ແລ້ວມັນດູດເຂົ້າເລີຍ ດຶງເລີຍ. ແບບຕົວຮູດນະນີ້ເນາະ. ແມ່ນລະ. ບໍ່ຄ່ອຍເຫັນ. ນີ້ໃນເມືອງ. ແມ່ນບໍ່? ແມ່ນລະເນາະ. ຕ້ອງເອົາຮູບຕົວນີ້ໃຫ້ເຂົາເບິ່ງໃຫ້ເນາະ ວ່າໃຊ້ແບບໃດ. ສັ່ງມາເຮັດເລີຍ. ນີ້ແຫຼະນີ້ ຕົວນີ້. ໄດ້ແລ້ວ ບໍ່ໄດ້ສູນ. ແຮງເນາະ ໄຟຕົວເຄື່ອງຕົວນີ້ກໍເນາະ. ອໍ ຍິງແບບ ວ່າໄດ້ໃຈຢູ່ ເຮັດວຽກເຮັດງານນີ້ ແຮງ ຄັນຫົວຢາງລະບໍ່ແຮງ. ຫັ້ນເດ້ ຫັ້ນເດ້ ຖືວ່າຊ່ອຍວຽກໄດ້ຫຼາຍເນາະ ເຄື່ອງນ້ອຍໆໜຶ່ງກະ ເທົ່າໃດນີ້ລາຄາ? ເດ້ ເພິ່ນຊື້ ບໍ່ ຊ່າງເຮົາເທົ່າໃດ ຂຽວໆນ້ອຍໆນີ້? ອັນນີ້ນະ ເທົ່າໃດ ລ້ານໜຶ່ງ ລ້ານປາຍບໍ່? 2000 ເນາະ 2000 ນ້ອຍໆ. ໂອ້ ຖືວ່າໃຊ້ດີເດ້ນີ້ ຫຼືວ່າມັນບໍ່ໄດ້ມີແບບກະແທກບໍ່? ມີໝົດເລີຍ ມີ ເອົາ ກະແທກກໍມີອີກ. ໂອ້ ມັນປູນໄດ້ແລ້ວນີ້ເນາະ ຮອບໃໝ່ພ້ອມແລ້ວ. ຖອຍໜ້າຖອຍຫຼັງໄດ້ໝົດ ມັນນັ້ນກໍມີ ຖອຍຫຼັງ ມັນພົກພາເວລາເຮົາຂຶ້ນຫຼັງຄານີ້ແຫຼະເນາະ. ເອີ ພວກສ້າງຝາເຂົາຍິງ ເອີ ພວກເຂົ້າຝາເຂົ້າບານ ພວກຕິດເພດານ ໄດ້ໝົດນະ. ຖ່ານກໍຖືວ່າປະຢັດຢູ່ເນາະ ໄຟ. ເອີ ຫູກະຕ່າຍຫັ້ນ ເຫັນຢູ່ບໍ່ຫູກະຕ່າຍ? ເຫັນຢູ່ ຢູ່ໃນນີ້ບໍ່? ລອງຫາເບິ່ງ. ເອີ ຢູ່ພຸ້ນເນາະ ມັນຖົງເນາະ. ຈອດໄດ້ປະ? ຫຶ? ແລ່ນໄດ້ປະ? ເອີ ແລ່ນກໍໄດ້. ໃສ່ຕົວນີ້ກ່ອນ ເກັບນຳຫຼັງກ່ອນ. ຕິດປຶບ ອັນນີ້ເນາະ ກຸນແຈລັອກໄວ້ບາດນີ້. ເອົາລະ ເຈົ້າຂອງມາບອກວ່າ ໂອ້ຍ ແລ້ວເລີຍ ຊິວ່າແຫຼະ. ເບື້ອງໃດນີ້ ເປີດບານນີ້ ເບື້ອງພີ້ບໍ່? ເອົາ ນີ້ ຫຶ? ນີ້ ເບື້ອງນີ້ ສີນີ້ກໍເບິດແລ້ວເນາະ ໄປເບິ່ງຕົວນີ້ແຫຼະ ມາອີກປ່ອງໜຶ່ງ. ມັນເປັນສີແບບບໍ່ຄ່ອຍເຂັ້ມປານໃດເລີຍພີ່ນ້ອງ ສີຍັງຈາງໆແດ່ຈັກໜ້ອຍ ສີບໍ່ຄ່ອຍເຂັ້ມປານໃດ. ເອີ ເປັນໜ້າເຂົ້າໃນ ແຫ້ງແລ້ວນີ້ ຖິ້ມໄດ້ເລີຍຕົວນີ້. ໃຫ້ເຂົາເຈົ້າເກັບອີກເທື່ອໜຶ່ງ ທາເງົາ. ບານພັບຕົວນີ້ກໍວ່າໃຊ້ດີເດ້ຕົວນີ້ເນາະ. ແຂງດີ. ໂຕລະ 40,000 ກີບ. ໂອ້ ມັນເປັນຊຸດນະ ຄັນຊິເວົ້າກໍບໍ່ແມ່ນເປັນໂຕ ມັນມີອັນໜຶ່ງ ມັນມີສອງ. ແຂງ ວ່າໃຊ້ດີຢູ່ຕົວນີ້. ຕິດໃສ່ ຕິດໃສ່ແລ້ວໄປຊຸບໃສ່ໂລດກໍໄດ້. ແບບຊຸບເອົາເລີຍບໍ່ນີ້? ແບບຊຸບເອົາເລີຍ. ອໍ ເນາະ ກໍງ່າຍໄປອີກແນວໜຶ່ງ. ແຕ່ວ່າເຮົາໝັກໄວ້ແບບຊີ້ແລ້ວ ເຈົ້າເອົາເຄື່ອງຕົວນີ້ໃສ່ອີກບໍ່? ເອີ ແລ່ນເລີຍ. ອໍ ຊິບໍ່? ໂອ້ ໂດນີ້ເນາະ ພໍດີເລີຍ. ໂອ້ ພໍດີເປະເລີຍເນາະ ກິບເລີຍ. ຄັນວ່າອີກບານພັບອີກແບບໜຶ່ງນັ້ນ ມັນກໍຊິເປັນແບບອັນນີ້ເນາະ ສີ່ແຈ ສີ່ແຈເນາະ. ເນາະ ເອົາຊະເນາະ ລຸ້ນນຳກັນ ຊ່ວງນັ້ນພຸ້ນລະ ດຽວຊິເຂົ້າມາອີກເທື່ອໜຶ່ງ ຫາກິນເຂົ້າກ່ອນ ແລ້ວໃຫ້ຊ່າງເພິ່ນຕິດຕັ້ງ ຄັນມັນຂາດຕົວໃດເຈົ້າໂທບອກເຮົາເດີ. ນັ້ນຊິໄດ້ແລ່ນເອົາມາໃຫ້. ອັນນີ້ໄດ້ຄົບບໍ່? ແຕ່ວ່າບານພັບພວກອັນໂຕນີ້ນີ້ ເຮົາໄລ່ມານະ ຖືວ່ານຳເບິດແລ້ວ ໃນຖົງເບິດຫັ້ນແຫຼະ. ເອົາລອງຕິດຕັ້ງໄປກ່ອນຫັ້ນນະ ຖ້າບາງເທື່ອເຮົາໄລ່ຜິດ ໄລ່ເບິ່ງກ່ອນ. ໄປຊະເນາະ ດຽວໃຫ້ຊ່າງເພິ່ນເຮັດວຽກເຮັດງານ ແລ້ວເຮົາຈັ່ງມາເບິ່ງນຳກັນອີກເທື່ອໜຶ່ງ. ບໍ່ຢູ່ຊ້ຳ ມາເຈືອງກະໄປລອງຈັກໃໝ່ ນອນຮອດບໍ່ຫຼັບຊ້ຳນະ ເບິ່ງ ຢ້ານໄປແຕ່ 5 ໂມງເຊົ້າເບິ່ງພີ່ນ້ອງ. ທາງນ້ອງຊຽງເນາະ ຢູ່ໃນຫັ້ນ ເອົາພະລັກ ນ້ອງເພິ່ນກະ ນັ້ນແຫຼະພີ່ນ້ອງ ບໍ່ຄ່ອຍເວົ້າຄ່ອຍຫຍັງປານໃດເນາະ ຍັງກົວຍັງຢ້ານຢູ່. ໄປ ຫັ້ນລະພີ່ນ້ອງເນາະ ຄລິບນີ້ກໍຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນ ຫາກິນເຂົ້າກິນນ້ຳ ມາຕິດຕັ້ງແລ້ວພີ່ນ້ອງເນາະ ລໍເບິ່ງຄວາມສວຍຄວາມງາມຄວາມສຳເລັດນຳກັນເນາະ. ຫຼັງຈາກເສັດສິ້ນແລ້ວກໍຊິໄດ້ມອບເງິນໃຫ້ທາງຄ່າຊ່າງເພິ່ນ ໃນການຂັ້ນຕອນສ້າງຕັ້ງແຕ່ເລີ່ມຕົ້ນເນາະພີ່ນ້ອງເນາະ ໄດ້ສົມທົບໃສ່ນຳກັນບາດນີ້ພີ່ນ້ອງເນາະ. ແລະ ລໍຕິດຕາມຮັບຊົມເບິ່ງນຳກັນ ຄລິບນີ້ອັບເດດເບິ່ງນຳກັນ ເລີ່ມມື້ແລກເນາະພີ່ນ້ອງເນາະ ທາງຊ່າງເພິ່ນມາຕິດຕັ້ງບານ. ເອົາເນາະ ຫາກິນເຂົ້າກິນນ້ຳກ່ອນ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ພົບພໍ້ກັນໃນຄລິບໜ້າ ສະບາຍດີພີ່ນ້ອງເນາະ. ໄປ.